ທາຍສະບາຍດີ ສະບາຍດີເບິດທຸກຜູ້ທຸກຄົນເນາະ ບໍ່ວ່າແຕ່ຊິເປັນ FC ຝັ່ງລາວ ແລະ ຝັ່ງໄທ ແລະ ຕ່າງປະເທດເນາະ. ເອົາ ຍິນດີເຂົ້າສູ່ຊ່ອງນາຍພານຄືເກົ່າຄືເດີມເນາະທຸກຄົນເນາະ. ມື້ນີ້ເຮົາກະກັບມາແຕ່ຢາມກັບຫຼັກ ແລ້ວກະລັດແລງກະບໍ່ພໍ້ຫຍັງທຸກຄົນເອີຍເນາະ. ເຮົາກະຊິກັບຖຽງເຮົາຄືເກົ່າທຸກຄົນ ແລ້ວກະມື້ແລງນາຍພານກະຊິອອກໄຕ່ຕາຄືເກົ່າແຫຼະທຸກຄົນ ເພາະວ່າມື້ແລງນີ້ກະຈະເປັນຄືນສຸດທ້າຍເນາະ. ໄປ ບາດນີ້ກັບຖຽງເຮົາ ມື້ອື່ນກະຊິໄດ້ກັບແຫຼະທຸກຄົນເອີຍເນາະ. ຂີ້ຟ້າກະເປັນຄືຝົນຊິຕົກຫຼາຍທຸກຄົນເອີຍເນາະ. ສ່ວນຫົວໜ້າໃຫຍ່ເພິ່ນກະໄປແຕ່ເວັນພຸ້ນລະ ຫົວໜ້າໃຫຍ່ເພິ່ນ ທີແລກກະວ່າຊິເດີນສາຍນຳກັນ ເພິ່ນນອນໄປນອນມາ ໂອ້ຍ ລຸຍດຽວເພິ່ນວ່າເດ້. ສ່ວນນາຍພານກະຊິລຸຍດຽວຄືກັນມື້ແລງເນາະ ແຕ່ອາດຈະບໍ່ແນ່ ບາງທີກະນາຍພານໃໝ່ເພິ່ນກະຈະໄປນຳກະມີເນາະທຸກຄົນເນາະ. ນີ້ກະຄືເນື້ອເຮົາເອົາຂຶ້ນຮ້ານທຸກຄົນເອີຍ ເລີ່ມແຫ້ງແລ້ວເດ້ນີ້ ນີ້ ແດງຕ້ອງເລີຍ ນີ້ເປັນເນື້ອແດດດຽວໄດ້ທຸກຄົນເອີຍ. ສອງຮ້ານ ຖືວ່າສອງຮ້ານນີ້ເຕັມເບິດສອງນະທຸກຄົນ ສອງຮ້ານນີ້. ໂຕນີ້ກະຄືກະດູກເນາະ ນີ້ກະດູກເຮົາຍ່າງແຫ້ງແຕ່ຄືນນີ້ພຸ້ນແຫຼະນີ້. ຖ້າວ່າເຮົາຍ່າງຊ່ຳນີ້ນີ້ ເຮົາກະເອົາເມືອໂລດນີ້ ຖືວ່າກິນນີ້ກະແຊບເດ້ທຸກຄົນ ມັນເປັນເນື້ອແດດດຽວເນາະ. ຜູ້ມັກນີ້ກິນກັບເຂົ້າໂລດໄດ໋ນີ້ ປີ້ງເນາະ. ກ່ອນຊິອອກໄປນີ້ຕ້ອງເຮັດແນວນີ້ໄດ໋ກ່ອນທຸກຄົນເອີຍ ກັນແມງເດືອແມງແດງບໍ່ໄດ້. ຄັນວ່າເຮົາບໍ່ກັນນີ້ ໂອ້ຍ ເພິ່ນເຂົ້າຫຼິ້ນເຮົານີ້ຄັກຂະໜາດນີ້ ຊ່ຳເປັນລູກເອດໂລດແຫຼະ ເພິ່ນຫຼິ້ນເຮົານີ້. ກິນເຂົ້າກິນນ້ຳແລ້ວ ເຮົາກະຊິຫາອອກໄຕ່ຕາກ່ອນ ແລ້ວກະຟັງລະຫັດມັນກິນໝາກກະບົກ ຫຼືວ່າບັກແຕ້ເນາະທຸກຄົນ. ມື້ນີ້ເຮົາຊິໄປສຸດຢຽດເລີຍມື້ນີ້ ເພາະວ່າເປັນຄືນສຸດທ້າຍເນາະ. ພຸ້ນແຫຼະ ຫົວພູຫວາຍພຸ້ນ ຫົວເຫີບພຸ້ນ ເຮົາຊິໄປ ຄືວ່າແຖວຈ້າຍຖ້ຳໂລງພຸ້ນແຫຼະເນາະ. ຊິອອກໄຕ່ຕາໄດ໋ມື້ແລງນີ້ ຂ້ອຍຊິອອກໄຕ່ຕານີ້ ໃຫ້ເອົາຫຍັງແດ່? ໃຫ້ມີໂຊກເດີ ມີໂຊກບໍ່? ເອີ ເອົາ ເອົາ ບາງທີຂ້ອຍກະເມືອພຸ້ນເດີ ເດີ ຂ້ອຍຊິເມືອທາງໜອງແຕ້ເດີ. ເຈົ້າຍ່າງເມືອຜູ້ດຽວກະໄດ້ແຕ່ວ່າ ເອົາ ຫຍອກໃຫ້ຈ່ອຍທຸກຄົນເອີຍ. ໄປເດີນທາງຕໍ່ບັດນີ້. ເຮົາໄປມື້ນີ້ກະຄືໄປກັນສາມຄົນນະທຸກຄົນເນາະ ກະຄືບ່າວສັນຍາ ແລະກະບ່າວຫຼານໄປ. ເຮົາກະຊິໄປຮອດຫົວພູຫວາຍພູມັນພຸ້ນແຫຼະເນາະ ເຂດເກົ່າພຸ້ນແຫຼະ ທີ່ເຮົາເຄີຍໄປກັບແມ່ທັບກຸ້ງເນາະ. ເພາະວ່າເຮົາຊິຍ່າງຟັງລະຫັດ ຫຼືວ່າໄຕ່ຕາອີເຫັນໄປນຳທຸກຄົນເນາະ. ໄປລຸ້ນກັນວ່າຄ່ຳຄືນນີ້ເຮົາຊິໝານຫຍັງແດ່ເນາະ. ຕອນນີ້ເຮົາກະມາຮອດຖ້ຳແລ້ວທຸກຄົນເອີຍ ກະຄືຖ້ຳໝາຍຳຫຳແຫຼະທຸກຄົນເນາະ. ບັດນີ້ນາຍພານກະຊິພັກຜ່ອນກ່ອນຈັກຊົ່ວໂມງໜຶ່ງສອງຊົ່ວໂມງ ຈັ່ງຄ່ອຍເດີນຕໍ່ນະ. ພານໃໝ່ເຮົາຈະບໍ່ໄຫວເດ້ ພານໃຫຍ່ ພານໃໝ່ຍ່າງຕະຫຼອດເນາະ. ສຸມໄຟກ່ອນບັດນີ້ ມາເຮົາກະດັງໄຟກ່ອນທຸກຄົນເອີຍ. ໄລ່ຍຸງອອກ ໄດ້ໝັດ ມີໝັດພ້ອມເດ້ທຸກຄົນ. ເສຍດາຍແຕ່ບໍ່ໄດ້ເອົາເຂົ້າມາຈີ່ວ່າ. ຖ້ຳນີ້ຖ້ຳໝານເດ້ ຖ້ຳນີ້ ມາພັກຍາມໃດເພິ່ນກະໃຫ້ຍາມນັ້ນເດ້. ມາພັກມາເພິ່ນກະໃຫ້ທັງໝູທັງເຫັນ. ມາງວດນີ້ເພິ່ນຊິບໍ່ໃຫ້ບໍ່? ມາຂໍກິນຂໍຢາກນຳເພິ່ນນີ້. ເອີຍ ໝູຖືກແຮ້ວ ໝູເນົ່າຈະກິນບໍ່ໄດ້. ຂໍໂຕໃໝ່ເດ້. ຢ່າງບໍ່ໄດ້ກະ 20-30 ໂລກະເອົາ ໝູ ບໍ່ໄດ້ກິນໄດ້ຢາກຫັ້ນແຫຼະ. ຢ່າເຮັດໃຫ້ອັບອາຍຂາຍໜ້າເດ້. ແຂກທາງໄກໃຊ້ທາງອື່ນມາ ຫາກິນຫາຢາກ. ຕອນນີ້ກໍຮອດເວລາທ່ຽງຄືນແລ້ວທຸກຄົນເອີຍເນາະ ເຮົາກໍຊິໄດ້ເດີນທາງຕໍ່ບັດນີ້ ໄຕ່ຕາໄປເລື້ອຍໆ ທຸກຄົນເອີຍ ໄຕ່ຕາກັບເມືອຖຽງນານ້ອຍເຮົາພຸ້ນແຫຼະ. ລະ ໄປ ຍ່າງ. ອາກາດກໍເລີ່ມເຢັນເລີ່ມໜາວແລ້ວ. ມື້ໜຶ່ງຕາໝິ່ນບໍ່ມາ ມື້ໜຶ່ງ. ຕອນນີ້ເຮົາກໍກຳລັງມາຮອດຖຽງທຸກຄົນເອີຍ ໄຕ່ຕາເບິດຄືນສອດແຈ້ງ ບໍ່ພໍ້ອີ່ສັງເລີຍ. ທີມງານເຮົາກໍໜຶ້ງເຂົ້າ ໂອ້ ເຂົ້າເຕັມຫວດເລີຍວ່າ. ໂອ້ຍ ສິບໄດ້ວ່າ. ແຫ້ງເບິດແລ້ວບາດນີ້. ມາຮອດແລ້ວກໍຊິໄປຕໍ່ໄກ່ກ່ອນບາດນີ້. ມັນຊ້ອນຮອຍໄກ່ປ່າມັນຫຼາຍທຸກຄົນເອີຍ. ຈັກມັນຊິເຂົ້າບໍ່ເຂົ້າ ລົມກໍແຮງອີ່ຫຼີ. ໂອ້ຍ ມີແຕ່ຂີ້ຜາລົມ. ມື້ນີ້ກັບບ້ານເດ້ມື້ນີ້ ແຕ່ຕາກໍບໍ່ພໍ້ຫຍັງມື້ນີ້ ຄືນນີ້ບໍ່ພໍ້ຫຍັງ. ນີ້ແຫຼະ ເຮົາກະຊິລອງຕໍ່ມື້ນີ້ເບິ່ງເນາະ ລອງຕໍ່ມື້ນີ້ເບິ່ງທຸກຄົນນະ. ແລ້ວລຽບຮ້ອຍແລ້ວທຸກຄົນເອີຍ ເຮົາກໍຊິນັ່ງບໍ່ໄກດອກ ນັ່ງແຖວນີ້ແຫຼະ ເພາະວ່າຄື້ນເຮົາບໍ່ຄ່ອຍດີປານໃດ. ຖ້າວ່າອັນນີ້ເຮົາກໍຊິທັບເອົາເນາະທຸກຄົນ ຖ້າວ່າ ໄກ່ຕໍ່ເຮົາກັນເດ້ທຸກຄົນ ໄກ່ຕໍ່ເຮົາກັນເດ້. ຢ້ານແຕ່ມັນລົມແຮງນີ້ແຫຼະ ຢ້ານບໍ່ມາທຸກຄົນເອີຍ. ໄປ ກັບທັບເຮົາບາດນີ້ທຸກຄົນເອີຍ. ໂອ້ຍ ໄປຂັນຢູ່ພຸ້ນເດ້ ມັນເຫັນນາຍພານກ່ອນໝ່ອງໜຶ່ງນີ້ທຸກຄົນ. ມັນກຳລັງຊິເຕະກັບໄກ່ເຮົາເນາະ. ໂອ້ຍ ຂັນຢູ່ໃນ ມັນບິນມາເລີຍນະທຸກຄົນ ບິນມາແຕ່ພຸ້ນ ແຕ່ໄກໆ ບິນມາລົງ ກຳລັງຊິເຕະກັບໄກ່ເຮົາ. ນາຍພານກະສ່ອງເບິ່ງມັນ ມັນກະເຫັນນາຍພານກໍແລ່ນເຂົ້າປ່າເລີຍບາດນີ້. ໄປ ເພາະວ່າມື້ນີ້ເຮົາກໍພ້າວແດ່ນະທຸກຄົນ ເພາະວ່າເຮົາຊິກັບບ້ານມື້ນີ້ ທີມງານເຮົາຖ້າເນາະ. ມື້ນີ້ຊິຂັບລົດເອງເດ້ມື້ນີ້ ພານຮຽງເພິ່ນກໍບໍ່ສຳບາຍ. ສ່ວນພານໝອງເພິ່ນກໍເມືອແຕ່ວານ ເມືອແຕ່ວານນີ້ພານໝອງ. ໂອ້ຍ ເປັນຈັ່ງໃດລະ? ຕອນນີ້ເຮົາກໍມາຮອດຖຽງແລ້ວທຸກຄົນເອີຍ. ທີມງານເຮົາກໍເກັບເຄື່ອງເກັບຂອງໝົດແລ້ວເດ້ ຊິກັບບ້ານເນາະ. ໃສລະ ບ່າວສັນຍາຊິຢູ່ຕໍ່ບໍ່? ບໍ່. ໂອ້. ຍາຍຈອນຢູ່. ໂອ້ຍ ເກືອບພຸ້ນນະເດ້ນີ້. ໃສຊັ້ນ ບ່າວຮຽງ ເກືອບລືມ. ລຸກໄດ້ແລ້ວບໍ່? ເປັນຈັ່ງໃດສະຖານະການ? ໂອ້ຍ ສະຖານະການຕຸ້ມຜ້າຫົ່ມ ທັງອູ່ນ້ຳພ້ອມບາດນີ້. ເກັບເຄື່ອງເກັບຂອງກັບບ້ານຄືເກົ່າ. ເອົາລັ້ງໃສ່ກ່ອນ. ຫໍ່ສົມນາງໝູ ຍັງຖັງເຫຼືອງ ເອົາຖັງເຫຼືອງມາໃສ່ກ່ອນເນາະ. ປີ້ງເຂົ້າຈີ່ ເຊິ່ງມາປີ້ງໜ້ອຍແທ້ ຊິມີແຮງເມືອຢູ່ບໍ່ນີ້? ຈັກຊິເບິດຈັກບໍ່. ເອົາ ເອົາ ກຳລັງລຸກແຕ່ໄຂ້ທຸກຄົນເອີຍ ນີ້ຫົວໜ້າທີມໄຂ້ແລ້ວ. ເອົາ ມື້ນີ້ກໍເປັນສ່ວນຕົວເອງເດ້ທຸກຄົນ ເພາະວ່າພານມອງເພິ່ນກໍເມືອແລ້ວ ເພາະວ່າພານຮຽງເພິ່ນກໍໄຂ້ເນາະ. ໂອ້ ເອົາ ບໍ່ເຄີຍຂັບຈັກເທື່ອເດ້ ຫຼັງພູນີ້ ຄັ້ງແລກໃນຊີວິດເດ້ທຸກຄົນເອີຍ. ທາງນີ້ບໍ່ນາຍພານ? ໂອ້ ສຳອັນຕະລາຍແທ້ເດ້. ໂອ້ຍ ເບິ່ງ ໄດ້ບໍ່? ຕອນນີ້ເຮົາກະປ່ຽນໂຊເຟີຂັບແລ້ວທຸກຄົນເອີຍເນາະ ກະຄືບ່າວຫຼ້າເພິ່ນຂັບປ່ຽນເນາະ ຄົນລະເຄິ່ງທາງວ່າຊັ້ນຊະ ຍັງລົງພູອີກ ຈັກຊິເປັນໃຜເນາະ ອັນນີ້ເອົາ ຄັ້ງແລກໃນຊີວິດກໍວ່າແມ່ນເນາະທຸກຄົນເນາະ. ເອົາຊິນີ້ຈັກເລື່ອງ? ໄດ້ບໍ່ສາມເລື່ອງ? ອີຫຍັງ? ສາມຕອນໄດ້ບໍ່? ໄດ້ ໄດ້. ມາ. ໂອ້ ນ້ຳຄຳມື້ນີ້ບົກແລ້ວວ່າ. ຊື່ຂອງເຈົ້າມັນຊື່ແນວໃດ? ພານແທ້ຫຼືພານທອງ? ພານທອງແທ້ ພານທອງແທ້. ຊິໄດ້ເບິ່ງ. ເມືອເບິ່ງໃຫ້ເດີ. ລາວມີແຕ່ເບິ່ງຂອງນີ້ຫົວໜ້ານີ້. ໂອ້ ຂ້ອຍຈະບໍ່ໄດ້ເບິ່ງເນາະ. ບໍ່ແລ້ວ ບໍ່ຮູ້ ບໍ່ຮູ້. ລໍອະໄລ ຂ້ອຍລໍອະໄລ. ຕອນນີ້ເຮົາກໍເລີຍເຄິ່ງທາງແລ້ວທຸກຄົນເອີຍເນາະ ຄືນີ້ກໍຄືລົງໃຫຍ່ ລົງອື ລົງໜອງອຽນກໍວ່າແມ່ນທຸກຄົນ. ເຮົາໃກ້ຊິຮອດຫຼັງພູໄດ້ແລ້ວ ຍັງອີກບໍ່ດົນ ປະມານ 30 ນາທີທຸກຄົນເອີຍ. ເມື່ອວານນີ້ບໍ່? ໃຜ? ເພັດຊະຄາດຫັ້ນບໍ່? ເມື່ອວານນີ້ຄິດຮອດເມຍແຮງ ໂທເມືອຂຶ້ນຫຼັງພູໄປໂທຫາເມຍ ເມຍວ່າ ອ້າຍມອງ ຂ້ອຍຄືຄິດຮອດເຈົ້າແຮງແທ້. ເຫັນບໍ່ ເພິ່ນລົງມາ ເພິ່ນກໍເມືອເລີຍບາດນີ້. ຕອນນີ້ເຮົາກໍມາຮອດລານມິ່ນແລ້ວທຸກຄົນເອີຍເນາະ ກໍຄືຍັງບໍ່ໄກຫຼັງພູ ກໍປະມານ 4-5 ຫຼັກກໍຮອດຫຼັງພູແລ້ວທຸກຄົນ. ຝົນກໍລົງເມັດເລີຍຢູ່ຕອນນີ້. ເດີນທາງຕໍ່ບາດນີ້ທຸກຄົນເອີຍ ທີມງານເຮົາໄປກ່ອນແລ້ວ. ຕອນນີ້ເຮົາກະກຳລັງມາຮອດຫຼັງພູທຸກຄົນເອີຍເນາະ ເຮົາກະຊິພັກຜ່ອນ ແລ້ວກະໃສ່ເບກມັນກ່ອນທຸກຄົນ ເບກຫຼັງ ຈັ່ງຊິເອົາລົງໄດ້ເນາະ ແຕ່ເຮົາກະບໍ່ເຄີຍເອົາລົງຈັກເທື່ອດອກ ຈັກຊິເປັນແນວໃດເນາະທຸກຄົນເນາະ. ຄັ້ງແລກໃນຊີວິດເດ້ ເອົາລົດລົງພູນີ້ທຸກຄົນເອີຍ. ຊ່ຽວຊານ ເບິ່ງຊ່ຽວຊານເຂົາ ເຮັດແນວໃດນີ້? ກໍສອດເຂົ້າກ້າຍເລີຍບໍ່ໃນພະ. ສອດໃຫ້ເພິ່ນນີ້. ຍາກຢູ່ໄດ໋ ເອົາລົດລົງເຂົາ ມັນຍາກ ຍາກຢູ່ໄດ໋ຫວາ. ນີ້ກໍຄືພາກສຸດທ້າຍແລ້ວທຸກຄົນເອີຍ ນີ້ເນາະ ພາກສຸດທ້າຍແລ້ວ. ເອົາ ລົງກັນຕໍ່ທຸກຄົນບັດນີ້. ໂອ້ ທຸກຄົນເອີຍ ຄັ້ງແລກໃນຊີວິດ ເອົາລົດລົງພູ. ໂອ້ ເມື່ອຍ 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 ໂອ້ ເຫື່ອແຕກ ເຫື່ອແຕນພຸ້ນ. ໂອ້ ເມື່ອຍແຮງອີ່ຫຼີທຸກຄົນ. ໂອ້ ບໍ່ເຄີຍຈັກເທື່ອເນາະ ກຳລັງ ຍິນດີນຳເດີ ຄັ້ງແລກໃນຊີວິດ ລົງມາຮອດແລ້ວ ຍິນດີນຳເດີ. ຕອນບໍ່ທັນຮອດ ຄິດນ້ອຍຄິດໃຫຍ່ຢູ່ເດ້ ຈັກຊິເປັນຈັ່ງໃດມາຈັ່ງໃດເນາະ. ໂອ້ຍ ລົງຮອດແລ້ວມີແຮງເດ້ ບາດນີ້. ເອົາ ສ່ຳລົມໝາກທອກໄດ້ສາມໂຕພຸ້ນແຫຼະທຸກຄົນເອີຍ.